ຕະຫຼາດນ້ອຍທຸກຄົນ ເປັນຕະຫຼາດນ້ອຍ ເຂົາຊິຂາຍພວກກັບເຂົ້າ ພວກເຂົ້າມັນໄກ່ ຂອງທອດເນາະ. ນີ້ກໍຊິເປັນວິນມໍເຕີໄຊ ໜ້າເຊເວັ່ນ ຕໍ່ສາຍທາງ ຖ້າເຮົາຂີ່ສຸດທາງສຸດສາຍໄປນີ້ກໍເສຍແຄ່ 10 ບາດເອງນະທຸກຄົນນະ. ນີ້ບັນຍາກາດທຸກຄົນ ບັນຍາກາດດີຂະໜາດ. ຕອນນີ້ກໍຊິເປັນເວລາປະມານ 4 ໂມງທຸກຄົນ ຝົນຕົກປ່ອຍໆເນາະ. ຝົນຕົກປ່ອຍໆທຸກຄົນເອີຍ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສະໄຕບ່າວລາວ. ມື້ນີ້ຊິພາທຸກຄົນໄປຍ່າງເລາະເບິ່ງບັນຍາກາດຢູ່ປະເທດໄທເນາະ ເຂດທີ່ເຮົາພັກຢູ່ທຸກຄົນ. ເຂດທີ່ເຮົາພັກຢູ່ກະຊິເປັນຊານເມືອງເນາະທຸກຄົນເນາະ ຊິເປັນຊານເມືອງ ແຕ່ບໍ່ແມ່ນໃນເມືອງເນາະ ມັນຊິເປັນເຂດນອກເມືອງນິດໜຶ່ງເນາະ. ດຽວຊິຖ່າຍບັນຍາກາດໃຫ້ທຸກຄົນເບິ່ງເນາະວ່າ ທີ່ເຮົາພັກຢູ່ເປັນຈັ່ງໃດເນາະ. ແລ້ວກະເພາະວ່າມື້ນີ້ເປັນວັນຢຸດຂອງເຮົາ ຕອນນີ້ກໍເປັນເວລາປະມານ 4 ໂມງແລ້ວທຸກຄົນ 4 ໂມງແລງ. ນີ້ກໍເປັນວັນຢຸດຂອງເຮົາ ເຮົາກໍເລີຍຊິມາ ບໍ່ມີຄລິບລົງ ກໍເລີຍຊິມາຖ່າຍບັນຍາກາດໃຫ້ທຸກຄົນເບິ່ງເນາະ ວ່າຊິເປັນແນວໃດ. ໄປເບິ່ງກັນເລີຍທຸກຄົນ. ນີ້ທຸກຄົນ ອອກຈາກຫໍມາເນາະ ຫໍທີ່ເຮົາພັກຢູ່ນີ້ກໍຊິມີຊອຍເຂົ້າໄປເນາະ. ນີ້ຊິເປັນຊອຍ ທາງຊອຍເດີທຸກຄົນເດີ ນີ້ຊິເປັນທາງຊອຍ ເຂົ້າໄປໃນກໍຊິມີບ້ານຄົນເນາະ ແລ້ວກໍຊິເປັນຊອຍ ໜ້າຊິຊອຍສອດຢູ່ບາງແວກ 112 ເນາະທຸກຄົນເນາະ ຊິເປັນຊອຍ. ນີ້ບັນຍາກາດທຸກຄົນ ບັນຍາກາດກະຄ້າຍໆຄືບ້ານເຮົາເນາະ ແຕ່ທາງຂອງເພິ່ນຊິດີກວ່າທາງບ້ານເຮົາເນາະ. ນີ້ກໍຊິເປັນຊອຍເຂົ້າມານະທຸກຄົນ ບໍ່ແມ່ນທາງຫຼັກນະ ເພາະວ່ານີ້ກໍເປັນເຂດຊານເມືອງເນາະທຸກຄົນເນາະ. ຊິພາທຸກຄົນຍ່າງໄປເບິ່ງເຂດນີ້ວ່າມີອີ່ຫຍັງເນາະທຸກຄົນເນາະ. ນີ້ກໍຊິເປັນທາງຊອຍທີ່ເຮົາຍ່າງໄປທຳງານທຸກວັນເນາະ. ນີ້ກໍຊິເປັນຕູ້ຊັກຜ້າທຸກຄົນ ຕູ້ຊັກຜ້າ ຕູ້ຊັກຜ້ານີ້ບໍ່ຄ່ອຍມີ ຕູ້ຊັກຜ້ານີ້ບໍ່ຄ່ອຍມີຄົນດູແລປານໃດທຸກຄົນ ເນື່ອງຈາກວ່າມັນກໍເລີຍເປັນແບບນີ້. ນີ້ກໍຊິເປັນບ້ານເຮືອນຄົນ ບັນຍາກາດ ນີ້ບໍ່ຮູ້ວ່າກົກໄມ້ຕົ້ນໄມ້ນີ້ຊື່ອີ່ຫຍັງ. ບໍ່ຮູ້ນີ້ວ່າຕົ້ນໄມ້ຊື່ອີ່ຫຍັງນີ້ ຮົ່ມດີນະ. ຖ້າເອົາໄປປູກຢູ່ບ້ານເຮົາກໍຄືຊິແບບ ເອົາຕຽງມາໄວ້ ແລ້ວກໍນອນຍາມກາງເວັນນະ ນອນເວັນ ຮົ່ມດີນະ. ນີ້ບັນຍາກາດທຸກຄົນ ບັນຍາກາດ. ຊິພາທຸກຄົນໄປຍ່າງເບິ່ງເນາະ ບັນຍາກາດທຸກຄົນ. ກໍຊິມີຫ້ອງແຖວທີ່ ມີຕຶກນີ້ ເຂົາກໍມີຄົນເຊົ່າແຫຼະເນາະ ຫ້ອງແຖວ. ນີ້ຍ່າງຊິຮອດປາກຊອຍແລ້ວທຸກຄົນ ປາກຊອຍ. ນີ້ກໍຊິເປັນຖະໜົນເນາະ. ນີ້ບໍ່ແມ່ນຖະໜົນຫຼັກນະທຸກຄົນ ຊິເປັນຖະໜົນຊອຍເຂົ້າມານີ້ ເພາະວ່າບ້ານເຂົາມັນມີຫຼາຍຊອຍນະທຸກຄົນ ມີຊອຍເດັກ ຊອຍນ້ອຍ ຮ່ອມອັນຮ່ອມນີ້ເນາະ. ອັນນີ້ກໍຊິເປັນໝູ່ບ້ານທີ່ເພິ່ນເຮັດໃໝ່ທຸກຄົນ ໝູ່ບ້ານນີ້ຮູ້ສຶກວ່າສະອາດງາມຕາແຮງ ແຕ່ກໍມີ ລປພ ເຝົ້າເນາະ ເພາະວ່າເຂົາຍາມເນາະ. ນີ້ຊິເປັນລົດສາຍທາງບ້ານເພິ່ນເນາະ ລົດສາຍທາງ. ນີ້ຂີ່ສຸດສາຍແຄ່ 10 ບາດທຸກຄົນ 10 ບາດເອງ ສະດວກສະບາຍນະ. ລາຄາກໍຖືກໆ 10 ບາດກໍແຄ່ 6,000 ກີບບ້ານເຮົາເອງເນາະ. ມີຢູ່ທີ່ຊອຍບາງແວກ 108. ນີ້ກໍຊິເປັນ ມາເຮັດງານເນາະ ຊິພາທຸກຄົນຍ່າງໄປ ຍ່າງຫຼິ້ນໄປເລື້ອຍໆເນາະ. ເນື່ອງຈາກວ່າວັນຢຸດເນາະ ບໍ່ໄດ້ໄປໃສ ເພິ່ງຕື່ນທຸກຄົນ ເພິ່ງຕື່ນ. ເຫັນວ່າລົດສາຍທາງເພິ່ນຊິຈອດຢູ່ບ່ອນ ເພິ່ນຊິຈອດຢູ່ສອງແຖວ ເພິ່ນຊິຈອດຢູ່ບ່ອນ ມີບ່ອນນັ່ງຖ້າລົດສອງແຖວນະ ເຫັນບໍ່? 10 ບາດ ເຄີຍຂີ່ຄັ້ງໜຶ່ງ ຮູ້ສຶກວ່າໄປມາໃກ້ໆໜຶ່ງເສຍແຄ່ 10 ບາດ ສຸດສາຍນະ. ດີ ດີ ດີທຸກຄົນ. ນີ້ເພິ່ນກໍຂາຍກ້ວຍ ຂາຍຂະໜົມ. ຕົງນີ້ຊິມີເຊເວັ່ນເນາະ ຊິເປັນເຊເວັ່ນທຸກຄົນ ເປັນເຊເວັ່ນ. ເຮົາກໍຊິພາທຸກຄົນຍ່າງຫຼິ້ນໄປເລື້ອຍໆເນາະ ເນື່ອງຈາກວ່າມື້ນີ້ເປັນວັນຢຸດຂອງເຮົາ. ນີ້ກໍຊິເປັນຕະຫຼາດນ້ອຍທຸກຄົນ ເປັນຕະຫຼາດນ້ອຍ ເຂົາຊິຂາຍພວກກັບເຂົ້າ ພວກເຂົ້າມັນໄກ່ ຂອງທອດເນາະ. ນີ້ກໍຊິເປັນວິນມໍເຕີໄຊ ໜ້າເຊເວັ່ນ ຕໍ່ສາຍທາງ. ຖ້າເຮົາຂີ່ສຸດທາງ ສຸດສາຍໄປນີ້ກໍເສຍແຄ່ 10 ບາດເອງນະທຸກຄົນນະ. ນີ້ບັນຍາກາດທຸກຄົນ. ບັນຍາກາດດີຂະໜາດ. ຕອນນີ້ກໍຊິເປັນເວລາປະມານ 4 ໂມງທຸກຄົນ ຝົນຕົກປ່ອຍໆເນາະ. ຝົນຕົກປ່ອຍໆທຸກຄົນເອີຍ. ນີ້ກໍຊິເປັນຮ້ານຂາຍກ໋ວຍຕຽວ ນີ້ບັນຍາກາດ. ນີ້ຕົ້ນດູ່ທຸກຄົນ ຕົ້ນ ພາສາໄທຮຽກໄມ້ປະດູ່. ຖ້າເຮົາຍ່າງເຂົ້າໄປນີ້ ເພິ່ນກໍຊິມີວັດເນາະທຸກຄົນເນາະ ເປັນວັດມະພ້າວເຕ້ຍ ຊື່ວັດມະພ້າວເຕ້ຍ. ແຕ່ເຮົາກໍຊິບໍ່ໄດ້ຍ່າງໄປດອກ ມັນກໍຄ່ອນຂ້າງໄກແດ່ນິດໜຶ່ງ. ຊິຖ່າຍບັນຍາກາດໃຫ້ເບິ່ງປະມານນີ້ເນາະທຸກຄົນເນາະ. ຢຸດໜຶ່ງວັນບໍ່ໄດ້ໄປໃສ ກະມາຍ່າງຫຼິ້ນແບບນີ້ເນາະ. ເນື່ອງຈາກວ່າຕື່ນແຕ່ນອນ ລຸກຕື່ນນອນ ແລ້ວກະນອນພັກຢູ່ຫ້ອງເນາະ. ຖ້າເຮົາໄປຄັ້ງໜຶ່ງກະເສຍເງິນເບິດເປັນພັນແຫຼະທຸກຄົນ. ໄປຄັ້ງໜຶ່ງກະເສຍເງິນເບິດເປັນພັນ ກະເລີຍເລືອກທີ່ຊິບໍ່ໄປໃສເນາະ ນອກຈາກວັນຢຸດຫຼາຍໆມື້ຈັ່ງຊິໄປ. ເພາະມາຢູ່ນີ້ 3 ປີແລ້ວ ມາເຮັດງານຢູ່ນີ້ 3 ປີແລ້ວ ບໍ່ຄ່ອຍໄດ້ໄປໃສທຸກຄົນ. ສ່ວນມາກກໍໄປແຄ່ຕະຫຼາດເນາະ ໄປຊື້ກັບເຂົ້າ ກັບມາຫ້ອງແລ້ວກໍມານອນພັກຜ່ອນຊື່ໆເນາະ ບໍ່ໄດ້ໄປໃສ. ບັນຍາກາດດີທຸກຄົນ ບັນຍາກາດດີ. ຊີວິດປະຈຳວັນເຮົາກໍຊິປະມານນີ້ແຫຼະທຸກຄົນ ບໍ່ຄ່ອຍໄດ້ອອກໄປໃສດອກ. ແລກໆກໍວ່າຊິຍ່າງໄປເລາະຖ່າຍຄລິບໃຫ້ທຸກຄົນເບິ່ງນັ້ນແຫຼະ ກໍເລີຍບໍ່ຮູ້ວ່າຊິໄປຖ່າຍແຖວໃດເນາະ ເພາະວ່າເຮົາບໍ່ໄດ້ອອກໄປຂ້າງນອກນະ ແລ້ວກໍອີກຢ່າງກໍບໍ່ຮູ້ໄປເນາະ ຈັກບໍ່ຮູ້ຊິໄປໃສ. ມື້ນີ້ກໍໃຊ້ເງິນເບິດຢູ່ປະມານ 200 ມື້ນີ້ກໍໃຊ້ເງິນຢູ່ເບິດປະມານຢູ່ 200 ທຸກຄົນ. ແລະທຸກຄົນລະ ວັນຢຸດຂອງທຸກຄົນໃຊ້ເງິນເບິດປະມານເທົ່າໃດເນາະ? ແຕ່ຖ້າວັນທຳມະດາເຮົາໃຊ້ເງິນຢູ່ປະມານ ຖ້າວັນທຳມະດາເຮົາໃຊ້ເງິນຢູ່ປະມານເບິດວັນລະ 100 ສອງຄົນກັບແຟນນະ ກໍຕົກຄົນລະ 50 ບາດເນາະ. ແຕ່ຖ້າວັນຢຸດກໍຊິຄ່ອນຂ້າງໃຊ້ເງິນເປືອງແດ່ຈັກໜ່ອຍ. ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຢາກອັບຄລິບໃຫ້ທຸກຄົນເບິ່ງຊີວິດປະຈຳວັນເຮົາຊື່ໆເນາະ ບໍ່ໄດ້ມີອີ່ຫຍັງຫຼາຍ. ສຳລັບຄລິບນີ້ກໍລາໄປກ່ອນນະທຸກຄົນເນາະ. ສະຫວັດດີຄັບ ສະບາຍດີ ບາຍບາຍ.